ແລ້ວບໍ່ລົດ? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວພໍ່. ນີ້ພໍ່ ບ້ານເຮົາກິນໄດ້ບໍ່ນີ້? ນີ້ ນີ້ ນ້ອຍໆນີ້. ກິນໄດ້ ກິນໄດ້. ໂດຍ. ພາສາໄທຈັກເພິ່ນເອີ້ນວ່າຫຍັງ? ພາສາໄທເຂົາຮຽກວ່າອະໄລ? ດ້ວງຜີເສື້ອ. ດ້ວງ. ເວົ້າໄປຊື່ໄດ້ນີ້ກໍໄດ້. ໄປຫາໜໍ່ໄມ້ ເຊົ້ານີ້ບໍ່ໄດ້ໄປຊ້ຳ. ນີ້ປາກາຍນະ. ຕິໂທ ເບິ່ງແດ່ ເບິ່ງແດ່. ປ້າ ບຸນເພັງ ເຈົ້າເບິ່ງດູນີ້. ປ້າ ພິລຶກເອີຍ ດຳມານອີ່ຫຼີນີ້ຮະ. ນີ້ເນາະ ໄປຫາແຖວເລີນີ້ ນ້ອງດຳ. ແຖວຫ້ວຍ. ນ້ອງດຳໄປຫາແຖວຫ້ວຍທຸກຄົນ. ນີ້ຜັກຂະແຍງ ຜັກຂະແຍງກໍຫາກະອອກເນາະ. ເບິ່ງແດ່ນີ້ ສາວລອຍ ລາວໄປຫານະ ໄດ້ສ່ຳນີ້ບໍ່ ເຈົ້າໄປຫານະ? ຫຶ ສ່ຳນີ້ເລີຍ. ປ້າໂທ້ ນ້ອງດຳພິລຶກມານແທ້ນີ້. ໄປຫາຈັກຄົນນ້ອງດຳ? ໄປສາມຄົນ. ໂທ້ ເພິ່ນໄປສາມຄົນ ໄດ້ເຕັມກະຕ່າເລີຍພີ່ນ້ອງ. ສຸດຍອດນະ ສາມຄົນໄດ້ສ່ຳນີ້ ຫຼືແບ່ງກັນຄົນລະອັນນັ້ນ? ບໍ່ໄດ້ແບ່ງ. ໂຮມນຳກັນເລີຍ. ຫາໃຜຫາມັນ. ຫາໃຜຫາມັນ ຍັງໄດ້ສ່ຳນີ້. ຂອບໃຈຫຼາຍໆ ໃຫ້ເບິ່ງ. ນ້ອງດຳຄົນຂະຫຍັນພີ່ນ້ອງ ເພິ່ນຫາຢູ່ຫາກິນໄດ້ ນ້ອງດຳກໍໄດ້. ຈົນວ່າອັນນັ້ນກະຕ່າເພິ່ນ ສ່ຳຊິແກງເລີຍນະ. ອັນນັ້ນເຕັມກະຕ່າຫຼາຍເຕີບຢູ່. ເປັນເດີ ລິນເປັນແລ້ວບໍ່? ລິນໄດ້ແລ້ວບໍ່? ເບິ່ງດູຫັ້ນ ລອງສອນກັນເບິ່ງດູ. ເອົາ ພໍ່ໃຫຍ່ເກິ່ງສອນແມ່ລິນ ເອົາ. ເອົາ ເຈົ້າຊ່ວຍຊາ ຊ່ວຍຊາເຮີ. ຕາມນີ້ ຊ່ວຍເດີ. ມັນມີບໍ່ສັນຍານ? ເບິ່ງດູສັນຍານຂຶ້ນຢູ່ບໍ່? ຄັນສັນຍານຂຶ້ນກໍໄດ້. ສັ່ງກົດຕີກໍໄປໝູ່ໂຮງຮຽນເບິ່ງໂທລະສັບຈື່. ນັ້ນດຶງໆເດີ. ເພາະວ່າຊິໄປໂຮງຮຽນກໍໄປ ອັນນີ້ເດີ. ໄດ້ບໍ່ ສັນຍານຂຶ້ນບໍ່? ນັ້ນນະ ບັດທະແມັດບ່ອນກໍປືດອາໄກນັ້ນນະ ປືດອາໄກນັ້ນນະ ແນັດກະອັນເຕັບ ເລື່ອນນະຊະ ເຖິງຈະເອົານະ ດິນເລ່ນເລີຍ. ເລ່ນເປັນຢູ່ບໍ່ນະ? ເກມນ້ອງບໍ່ຈົບເກມໄກ. ເຈີ ບໍ່ແມ່ນ ອັນນີ້ບີບອອກ ເລື່ອນຂຶ້ນເດ້ ບີບອອກນະ ເລື່ອນຢູ່ລຸ່ມພຸ້ນ. ຢູ່ນີ້ ບໍ່ ບ່ອນຂ້ອຍບອກອັນເດ້ ລືມແລ້ວ ເລື່ອນແຕ່ລຸ່ມຂຶ້ນມາ ແຈັດຂຶ້ນມາ. ບໍ່ຈື່ ບໍ່ຈື່ເນາະ ເພງຈື່ບໍ່ໄດ້. ນີ້ ບໍ່ແມ່ນຕົວນະ ບີບອອກອີກ. ເຫັນຢູ່ບໍ່ ຢູທູບມາ ຈັກແນວເລີຍລະເຟສເພິ່ນ ດຽວຊິແອັດໃຫ້ FC ຢູ່ ເພິ່ນວ່າ ເພິ່ນຢາກເຫັນ ເພິ່ນຢາກເຂົ້າໄປເປັນເພື່ອນເຟສສາວລອຍ. ຫ້າມໃຫ້ແນວແຂງໆໄປຖືກເດີ ໜ້າຈໍມັນເດີ ເປັນໄມ້ບໍ່ ເປັນພ້າ ເປັນມີດ ຫ້າມໃຫ້ຖືກເດ້. ໝອນສຽງມັນລົງດູ ໝອນສຽງລົງເດ້ ເປັນບໍ່? ບໍ່. ນີ້ທາງຂ້າງນີ້ ຕົວລຸ່ມສຸດ. ເປັນ. ເລັ່ງສຽງຂຶ້ນເດ້. ທຸກຄົນ ຕອນນີ້ກະຄືບ່າວບ້າງຊິໄດ້ເຮົາໄປຫາເພິ່ນເນາະ ເພິ່ນກຳລັງຊິໄດ້ອັນຄົວແມງອັນນັ້ນນະ ດ້ວງອັນຜີເສື້ອຫັ້ນນະທຸກຄົນເນາະ. ເອີ້ນວ່າດ້ວງຜີເສື້ອບໍ່ ຫຼືວ່າເອີ້ນວ່າຫຍັງ ອັນດັກແດ້ຫັ້ນນະ ກ່ອນທີ່ຈະມັນມາເປັນອັນຜີເສື້ອຫັ້ນນະ. ກໍຄືຕອນນີ້ບ່າວບ້າງຊິໄດ້ເຮົາມາຫານ້ອງເພິ່ນເນາະ. ຊ້ອມເຕັ້ນແລ້ວບໍ່ນີ້? ໂອ້ ຄືມາເຕັ້ນເກັ່ງແທ້. ສະຫວັດດີຄ່ະປ້າລຸງ ວ່າຊີ້. ປົງໄວ້ກ່ອນ ປົງໄວ້ກ່ອນ ຢ່າມັນແຕກ. ກົດອັນນີ້ກ່ອນ ນີ້ໆໆ ລອງກົດໃຫ້. ເອົາ ສະຫວັດດີຄ່ະ. ສະຫວັດດີຄ່ະ. ດີໆ ດີໆ. ເອົາ ໜຶ່ງ ສອງ ສາມ. ຖາມປ້າລຸງແດ່ແຫຼະ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ບຸນເພັງຢາກກິນຫຍັງອັນນີ້ຫະ? ກິນນ້ຳ. ໂດຍ. ມາ ຄືມາໃສ່ຈອກໃຫ້ມັນຄັກໆນະ. ໂອ້ ລາວເຮັດຫຍັງອັນນະ? ແມ່ເຈົ້າເຮັດຫຍັງຫັ້ນນະ? ຂ້ອຍຢາກໄດ້ເຈາະໆຫັ້ນເດີ. ເບິ່ງ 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 ດຽວອ້າຍຊິຮັບເພື່ອນແດ່ເດີ. ດຽວນີ້ສັນຍານບໍ່ຄ່ອຍມີເລີຍເດ້. ເບິ່ງ ຢ່າກົ້ມກໍດອກ. ລຸງຢູ່ໃສ ຢູ່ໃສ ເຈາະ ເຈາະ ໄດ້ເລີຍແຫຼະ ເປັນເຈົ້າຂອງບ້ານ ເປັນເຈົ້າກົດ ຕອນນັ້ນຫັ້ນ ເປັນປາຫັ້ນເດ້. ເປັນປາຫັ້ນເດ້. ທີ່ແມ່ຈະເວົ້າຫຍັງ? ເຈາະ ເຈາະ ເອົ້າ ເດາະ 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 ເອົາໄວ້ກ່ອນ ຈັກໜ້ອຍອ້າຍຊິເຮັດໃຫ້ເດີ. ເອົາໄວ້ກ່ອນ ຊ່ອຍແມ່ຄົວອັນນັ້ນກ່ອນ. ຮະ? ເອົາຫຍັງລະ? ເອົາຫຍັງຫັ້ນນະ? ໄມ້ ເອົາໄມ້ ເອົາໝໍ້ ເອົາ ເອົາ ອ້າຍຊິເບິ່ງຈະເອົາໄດ້ຢູ່ບໍ່ລະ? ໃຫ້ໃຜເອົາໃຫ້ນີ້? ໃຫ້ອ້າຍນີ້ເອົາໃຫ້. ຫຶ? ຕົວໃດລະ? ເອົາ ໄປລ້າງ ໄປລ້າງເບິ່ງ ລ້າງເປັນບໍ່ຫັ້ນ? ເອົາ ລ້າງຢູ່ນັ້ນ. ລ້າງຢູ່ນີ້ ໄປລ້າງໂລດ. ລ້າງເປັນບໍ່ລະ? ລ້າງຫຍັງ? ລ້າງມືນີ້. ໂດຍ ມືບໍ່ໄດ້ດຳ ໄອ້ຈັບເຮົາມັນ ຈັບເຮົາມັນບໍ່ດຳຊັ້ນ. ໃຜບໍ່ໄດ້ດຳ. ຫຼາຍເຕີບບໍ່ລະ? ປູນ ດຽວຊິມາເບິ່ງສາວລອຍເພິ່ນຫັ້ນນະ. ເຮັດໃຫ້ມັນສະອາດເດີ. ລ້າງແລ້ວບໍ່ນີ້? ມັນເຄື່ອງລ້າງ. ໃສ່ເກືອໜ້ອຍໜຶ່ງ ຢ່າໃສ່ຫຼາຍ ມັນເຄັມ. ເອົາແປ້ງນົວໃສ່ນຳແດ່ໜ້ອຍໜຶ່ງ. ດຽວມັນເຄັມ ມັນກິນບໍ່ໄດ້ເດ້. ໜ້ອຍໜຶ່ງເດີ ບໍ່ຕ້ອງໃສ່ຫຼາຍ. ພໍ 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 ບໍ່ຕ້ອງໃສ່ຫຼາຍ. ຄົວເລີຍບໍ່ບາດນີ້? ຄົວ. ລຸກແລ້ວບໍ່ນີ້? ລຸກ. ໂອ້ໂຫ ເຂົາເອີ້ນວ່າຄົວດັກແດ້ແມ່ນບໍ່ ຫຼືວ່າຕົ້ມດັກແດ້ບໍ່? ຄົວດັກແດ້. ໂອ້ ມັນຊິລຸກຢູ່ບໍ່ລະ? ມັນລຸກ. ເປັນຫຍັງ? ສຸດຍອດ ສຸດຍອດເລີຍ. ຂ້ອຍເຮັດເລີຍ. ໂອ້ ເຈົ້າເຮັດໄດ້ສຸດຍອດເລີຍ. ໂອ້ຍ ແຕກ ໂອ້ຍ ໂທລະສັບຫັກ FC ຈັບດີໆເລີຍ ຈັບແໜ້ນໆ. ໂອ້ຍ ຫ້າມຖິ້ມເດີ. ຕ້ອງຮັກສາເດ້ ຮັກສາເດ້ ບໍ່ ຫ້າມໃຫ້ມັນຕົກເດັດຂາດ ເພາະວ່າໄປແປງຫັ້ນແຫຼະ ຊ້ຳຊື້ໃໝ່ເລີຍ. ຊ້ຳຊື້ໃໝ່ໄດ້. ເບິ່ງມານີ້ ອ້າຍຊິບອກ ເບິ່ງ ເບິ່ງ ອ້າຍຊິບອກໃຫ້ຈັບນີ້ ຈັບແບບຊີ້ ໄປຕັກນ້ຳໃຫ້ແມ່ໄປ. ນີ້ໆ ເອົາໄວ້ນີ້ກ່ອນ ເອົາໄວ້ນີ້ກ່ອນ. ເພັງ ມາພີ້ ຢ່າໄປຖືໄປເຄີນ້ຳເດ້ ມັນຕົກເດ້. ມາ ອ້າຍຊິຈັບໃຫ້ ມາ ໄປຕັກນ້ຳໃຫ້ແມ່ກ່ອນ. ບໍ່ໄດ້ໃສ່ຝາງແບບຊັ້ນກໍໄຄເດ້ ຈັບດີໆ. ຈັກໜ້ອຍຍັງມາຫຼິ້ນກັບແມ່ເຈົ້າ. ເຄີຍກິນຢູ່ບໍ່ດັກແດ້ຫັ້ນ? ໂດຍ. ກິນຈັກເທື່ອລະ? ກິນສອງເທື່ອ ຫົກເທື່ອແລ້ວ. ປາດໂທ້ ຄືມາກິນຫຼາຍເທື່ອແທ້ວະ. ແມ່ພອຍໄດ້ໄປໃສໝົດແລ້ວ ແມ່ພອຍນະ? ເອົ້າ ຄືວ່າເພິ່ນຊື້ມາໃຫ້ເດ້. ໝົດແລ້ວ ມັນຫຼອນ. ໂອ້ຍ ມັນຫຼອນໄວແທ້. ເບິ່ງນັ້ນ ມັນຖືໂຫບຸນເພັງ. ເອົາຊິຂີ່ລົດແລ້ວ. ດຽວອ້າຍຊິຖາມເດີ. ໄດ້ຍິນເຈົ້າເວົ້າວ່າຢາກໄດ້ຊົງແຕ່ງບໍ່? ໃຜ? ເຈົ້າຫະ ຢາກໄດ້ຊົງແຕ່ງ. ຢາກໄດ້. ຫຶ? ແບບໃດອັນຊົງແຕ່ງ ຊົງແຕ່ງນະ ຫຶ? ແບບອ້າຍເອົາໃຫ້ເບິ່ງນະບໍ່? ໄດ້ມາແລ້ວຖືກໃຈເລີຍບໍ່ ຫຼືວ່າຕ້ອງໄປຊື້ນຳກັນບໍ່? ໄປຊື້ນຳກັນກໍໄດ້. ໄປຊື້ນຳກັນບໍ່? ເປາະເລື່ອງອັນນະ ເປາະແລ້ວເລືອກເອົາເອງໄປຊີ້ບໍ່? ໄປເບິ່ງເອງ. ໄປແລ້ວໄປເລືອກເອົາເລີຍ. ໂດຍ ໄປເລືອກແບບນີ້ໄດ້ ແບບໂທລະສັບຈະແບບ ແບບໃນໂທລະສັບນະ. ໂດຍ. ຖ້າມັນບໍ່ມີແບບນັ້ນເດ້ ສະແບບອື່ນເດ້? ໄດ້ໝົດ. ໄດ້ບໍ່? ຄືບໍ່ໄດ້. ອັນນີ້ຄືເພິ່ນສົ່ງຮູບມາໃຫ້ອ້າຍເບິ່ງນີ້ ເພິ່ນສົ່ງຮູບມາແຕ່ໄທພຸ້ນ ແຕ່ວ່າເພິ່ນຊິຊື້ເອົາແລ້ວຝາກມາໃຫ້ ກໍມັນໄກໂພດຫັ້ນນະ. ເພິ່ນເລີຍຢາກໃຫ້ພາເຈົ້ານີ້ໄປຊື້ຢູ່ເມືອງຊົນ ແຕ່ວ່າອ້າຍນະບໍ່ໝັ້ນໃຈວ່າມັນຊິມີບໍ່ ຄືຢູ່ໃນຮູບທີ່ເຈົ້າເບິ່ງຫັ້ນນະ. ໂດຍ. ເອົາສົ່ງໃຫ້ຂ້ອຍເບິ່ງ. ໃຫ້ເຈົ້າເບິ່ງວ່າເຈົ້າມັກແບບນີ້ບໍ່ ປະມານນີ້ນະ. ຄັນບຸນເພັງມັກແລ້ວ ພາບຸນເພັງໄປຊື້. ໄປໃສ? ຢູ່ເມືອງຊົນ. ດີບໍ່? ຄັນມັນບໍ່ໄດ້ແບບນັ້ນກໍເອົາແບບອື່ນເນາະ. ໂດຍ. ອັນນັ້ນກໍເອີ້ນວ່າຊົງແຕ່ງ ຫຼືວ່າກາງເກງແຕ່ງຫັ້ນແຫຼະທຸກຄົນ. ເດັກນ້ອຍເຂົາຈະເອີ້ນກາງເກງແຕ່ງ ທີ່ຈິງກໍມັນຄືກາງເກງລາຍດອກໄມ້. ຫັ້ນບໍ່ໄດ້ແບບນີ້ຫັ້ນ ຕັ້ງໂທລະສັບຂ້ອຍ ຕັ້ງໂທລະສັບເຈົ້າ ເມືອ. ເມືອ ກໍເອົາແບບໃໝ່ ມັນກໍມີຫຼາຍແບບ ກໍເລາະເບິ່ງແບບວ່າມັກ ບຸນເພັງມັກແບບໃດ ປະມານນີ້ນະ. ແພງ ແບບແພງ ເອົາ ເຈົ້າຊື້ໄດ້ແພງ. ຄັນມັນແພງຫະ ມັນແພງກະຊິຊື້ໃຫ້ ຄະແນນວ່າບຸນເພັງຢ່າດື້ ບຸນເພັງເອົານ້ອງ. ຕອນແມ່ ຕອນແມ່ບໍ່ຢູ່ ບຸນເພັງກໍເອົານ້ອງ. ຮອດຍາມໄປໂຮງຮຽນ ບຸນເພັງໄປໂຮງຮຽນ. ຂ້ອຍໄປໂຮງຮຽນ ຂ້ອຍໃສ່ຊົງແຕ່ງເຈາະເຈາະເຈາະ. ໂອ້ຍ ແລ້ວເລີຍບໍ່ຫັ້ນ? ປາໂທ້ ເບິ່ງ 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 ກິນຢູ່ເທິງບໍ່ຫັ້ນ? ເບິ່ງດູ ເບິ່ງ ເບິ່ງ ໄປເບິ່ງ ເບິ່ງດູຫັ້ນ ເບິ່ງ ຊິໄປຊີມເບິ່ງກ່ອນເນາະ ແຊບບໍ່ ຫຼືວ່າຈັ່ງໃດ? ແຊບບໍ່? ເອົາກິນເຂົ້າກ່ອນ ອັນນີ້ປະໄວ້ນີ້ກ່ອນ ເອີ້ນປ້າລຸງກິນນຳແດ່ ເຫັນວ່າໄດ້ຂອງກິນແຊບ. ກິນນຳແດ່ເດີ. ມາເດີ ຊິກິນເຂົ້ານຳເດີ. ເຊີເບິ່ງຊີມເບິ່ງແດ່ລະ ມັນຄືຕາແດງຫຸນໆ ເປັນຕາຢ້ານແທ້ນີ້. ໂອ້ຍ ສຸກເລີຍເນາະ. ຮະ? ບໍ່ແນ່ເນາະ ຂ້ອຍເຫັນຕາແດງ ຂ້ອຍກໍຄຶດຢ້ານ. ສຸກແລ້ວບໍ່? ຊີມເບິ່ງນຳເດີ. ແຊບ ມັນເນາະ. ນັ່ງງາມໆ ຈັ່ງຊັ້ນແຫຼະ. ກິນເຂົ້າເຊົ້າ ຫຼືກິນເຂົ້າເພນນັ້ນ? ເຂົ້າເພນ. ເຂົ້າເພນນະ ຫາກໍ 9 ໂມງ. ບຸນເພັງໄດ້ກິນໄດ້ຢູ່ບໍ່ນີ້ ແຈ່ວນີ້? ໄດ້. ຫຶ? ໄດ້. ກິນໄດ້. ຫ້າມກິນເຜັດເດີ ຢ່າມັນອັນນັ້ນກະເພາະເຈົ້າເດີ ບໍ່ກິນເຜັດ. ຫ້າມກິນເຜັດ ຫ້າມກິນເຄັມເດ້ ເຄັມໂພດກໍກິນບໍ່ໄດ້ ດຽວມັນຊິໄປແພ້ຕັບໄຕໄສ້ພຸງ ມັນຍາກ. ໂອ້ ຂ້ອຍຢ້ານນະ. ມັນໝຸ່ນໝົດທາງໃນ ຊິເຮັດຈັ່ງໃດ ເຮົາບໍ່ເຫັນເດ້. ມັນປາດເລີຍເນາະ. ແລ້ວໄປໂຮງໝໍ ເຂົາສັກຢາໃຫ້ອີກ ໂອ້ຍ ເຈັບ ເຈັບກົ້ນ. ແລ້ວແມ່ຈະມັກກິນເຜັດນີ້. ຂ້ອຍເຈັບກະກົ້ນຂະໜາດ. ມາກິນເຂົ້າ. ມາເຈົ້າບໍ່ນີ້? ໂອ້ ບຸນມີໄດ້ກິນເຂົ້າແລ້ວບໍ່? ນອນ. ແມ່ອັນນີ້ຫັ້ນ ແມ່ເຕີຍໆຫັ້ນ ຂ້ອຍເລັກບໍ່ຫອມແລ້ວ. ເຈົ້າພ້ອມແລ້ວ. ໄດ້ຈັກພື້ນເລີຍ? ສາມ. ສາມພື້ນ. ມັນເປັນແລ້ວມັນກັດຄົນບໍ່ ຫຼືວ່າຈັ່ງໃດ? ຢາກກິນໄກ່. ອໍ ມັນກັດໄກ່. ແມ່ນແຫຼະ ຄັນມັນກັດໄກ່ ມີແຕ່ແລກໂພມແນ່ນອນເພງ. ຂ້ອຍໄຫ້ຕອນນັ້ນ. ໄຫ້ຢ້ານເສຍດາຍໝາ. ໂດຍ. ໄຫ້ແລກເລີຍ. ໂດຍ. ຂ້ອຍໄຫ້ແລ້ວ. ເພງໄຫ້ ເລີຍເນາະ. ແຊບບໍ່? ກິນດັກແດ້ທຸກຄົນ. ແຊບຂະໜາດ ແຊບຂະໜາດ. ປາມົງປາໝຶກພຸ້ນນະ ເຄີຍກິນຢູ່ບໍ່? ປາໝຶກກຸ້ງ ຄືວ່າຕອນນັ້ນເພິ່ນຊື້ມາໃຫ້ກິນບໍ່? ຄືວ່າ ມັນເຄີຍກິນ ຂ້ອຍບໍ່ກິນ. ປາໝຶກເດ້. ກຸ້ງປາໝຶກບໍ່ເຄີຍກິນບໍ່? ບໍ່ເຄີຍ. ເຈົ້າເຄີຍນະ ແຊບບໍ່? ແຊບຂະໜາດ ຂ້ອຍແຮງມັກ. ເອີຍ ຮຽນເກັ່ງໆເດີ ເພິ່ນຈັ່ງຊື້ໃຫ້ກິນເດີ. ຕັ້ງໃຈຮຽນ. ຍາມອ້າຍມາສອນໜັງສື ຍາມອ້າຍມາບອກໜັງສືໃຫ້ກໍຕັ້ງໃຈຮຽນ ເພິ່ນເຫັນແລ້ວເພິ່ນກໍຊື້ໃຫ້ກິນ ໃຫ້ມີແຮງຮຽນໜັງສືເດ້. ກໍມີຫັ້ນແຫຼະເນາະ ເພິ່ນເບິ່ງເຈົ້າຢູ່ຕະຫຼອດ ເພິ່ນກໍເຫັນວ່າເຈົ້າກິນເຂົ້າແລ້ວນີ້. ບຸນເພັງກິນເປັນຕາແຊບແທ້ ຢາກກິນນຳບຸນເພັງເດ້ ແນວນີ້. ພໍ່ຈະລູນຫັ້ນ. ບໍ່ວ່າແຕ່ພໍ່ຈະລູນແລ້ວ ໃຜເຫັນກໍຢາກກິນນຳນັ້ນນີ້. ອ້າຍເຫັນອ້າຍກໍຍັງຢາກກິນນຳ. ກິນດ້ວງພຸ້ນນະ. ຢ່າກິນດ້ວງຫຼາຍເດີ ຈັ່ງນັ້ນເປັນຄືອັນນີ້ເດ້ນີ້ ຕີງດຸກດິກດຸກດິກຢູ່. ເອີຍ ປົ່ງປີກຂຶ້ນເຫັນແລ້ວເດ້ ມີປີກອອກ. ຢ່າໃຫ້ນ້ອງກິນເດີ ຢ້ານນ້ອງເປັນມີປີກເດີ. ຫາໄລ່ຈັບເອົາຍາກເດ້ ຄັນນ້ອງມີປີກ ມັນບິນຄືນົກຄືຫຍັງນີ້ ໄລ່ນຳບໍ່ທັນເດ້. ຢ່າໃຫ້ມັນກິນເດີ. ນ້ອງຂ້ອຍກິນແລ້ວ. ກິນແລ້ວ ມື້ອື່ນນີ້ນ້ອງຂ້ອຍກິນ. ມື້ອື່ນນີ້ບໍ່ໃຫ້ກິນແລ້ວ. ນ້ອງຂ້ອຍໄປເອົາ ຕອນນັ້ນນ້ອງຂ້ອຍກິນນຳ. ໂອ້ ໃຫ້ນ້ອງກິນນຳ. ນ້ອງຂ້ອຍໄປ ປູ້. ແຊບເນາະ ກະອາຫານບ້ານໆນີ້ປະມານນີ້ແຫຼະ. ແມ່ນຫຍັງແຫຼະ? ມານ້ອງເຫັນນະ ມື້ເຊົ້ານີ້ ອີຫຍັງ ນົກບໍ່? ຫຼາຍຄົນຢູ່ທີ່ຈະແອັດເຂົ້າມາເປັນເພື່ອນແຕ່ເຈົ້າ ບັດນັ້ນກໍຮັບເພື່ອນເພິ່ນເດີ ເປັນບໍ່ຮັບ? ຄັນຮັບບໍ່ເປັນ ຄັນບ່າວນົງເຂົ້າມາກໍໃຫ້ເພິ່ນຮັບໃຫ້. ບ່າວນົງເດີ ຄັນຂ້ອຍເຂົ້າມາກໍບອກວ່າຮັບເພື່ອນໃຫ້ຂ້ອຍແດ່ ເບິ່ງເຟສໃຫ້ຂ້ອຍແດ່ ວ່າຊີ້. ບາງທີ FC ຢາກເວົ້າຢາກລົມນຳຫັ້ນເດ້ ແຕ່ເພິ່ນວ່າຄິດຮອດບຸນເພັງເດ້ ຢາກເຫັນບຸນເພັງ ເພິ່ນໂທມາກໍຮັບ ຮັບສີຂຽວ. ຮູ້ຈັກຕິສີຂຽວ? ສີຂຽວຄືເສື້ອເຈົ້າສີຂຽວ. ຮູ້ແລ້ວ. ຄັນສີແດງກໍຄື ນັ້ນຄືໝວກນະ. ນ້ອງມັນຂາຂໍຍຳໃຫ້ມັນໝຸ່ນໆ. ນີ້ ເດີ ໃສ່ເລີຍ ໃສ່ເລີຍ ເອົານ້ຳ ເອົານ້ຳໄວ້ ຢູ່ໃນນ້ຳ ຕາຍ ແຂນເຂົ້າແລ້ວບັດນີ້ ແນ່ ສ່ຳໂຈນມອງໄຂ່ໂລດນີ້. ຮະ ສຽງຫຍັງຫະ? ນົກ ກາ ການັ້ນ ສີດຳໆຫັ້ນ ມັນຈະກິນຂອງເຂົາຫັ້ນ ມັນຈະກິນລູກໄກ່ແລ້ວນັ້ນນະ ລູກໄກ່ ມັນເຫັນເດ້. ມັນເຫັນໄກ່ ມັນກິນ. ສອງແມ່ລູກພາກັນກິນເຂົ້າ. ພໍ່ໃຫຍ່ເກິ່ງໄປຫາອີຫຍັງລະບັດນີ້? ໄປຫາອີຫຍັງຂອງກິນກໍບໍ່ໄດ້ຖືອີຫຍັງ ນຸ່ງແຕ່ເສື້ອ. ໄປກັບລຸງເຂົາ ຊື້ຂອງລຸງເຂົານີ້ແຫຼະ. ຮະ ແມ່ນຍົນລົງຫຼັງຄາເຈົ້າລະບໍ່ນີ້? ຫັ້ນ. ກິນບັກພິກ ເຈັບທ້ອງ. ຫືມ ອໍ ແນວມັນແຫຼະເນາະ ຢ່າກິນເຜັດ ກິນເຜັດຫຼາຍບໍ່ດີເດ້ ເຈັບທ້ອງ ຕັບໄຕໄສ້ພຸງແລ້ວໝົດ. ໄສ້ເຮົາແຮງເຕັກແລ້ວ ມັນອ່ອນໆໜຶ່ງ ລອງເອົາມາເຜັດຖູໃສ່ແຮນເຮົາເບິ່ງ ຄັນມັນຮ້ອນສ່ຳໃດ ກໍທາງໃນກໍຮ້ອນສ່ຳນັ້ນແຫຼະ. ໝົດແລ້ວບໍ່ນີ້ ດັກແດ້ນີ້? ອີ່ມຢູ່ບໍ່ລະ? ກິນໃຫ້ມັນອີ່ມເດ້. ອີ່ມປາຕາກແຫ້ງເລີຍ. ເອົາປາຕາກແຫ້ງນຳ. ຍຳດີໆ ຍຳໃຫ້ມັນແຫຼກໆ ຢ່າມັນໄປຄາຄໍເດ້ ຈະມັນປົ່ງຮາກຂຶ້ນມາເຮັດໄດ້ໃດ. ມື້ນີ້ ໂອ້ຍ ມື້ນີ້ບຸນເພັງເພິ່ນອັນ ຊິໄປຊື້ຊົງແຕ່ງບໍ່ມື້ນີ້ ຫຼືວ່າຈັ່ງໃດແລ້ວ? ຮະ? ມັນຈະມີ ບໍ່ມີແລ້ວ ກໍຖາມແນວນັ້ນ. ເຈົ້າໄດ້ມີຢູ່ບໍ່ລະ? ຊື້ນ້ຳມັນເດ້ຊະ. ລະວັງ ລະວັງຜົມຖືກ. ບໍ່ມີ ເງິນກໍບໍ່ມີ ຊື້ນ້ຳມັນກໍບໍ່ມີ. ມີ ນີ້ຊື້ນ້ຳມັນຈັກພັນ? ບໍ່ຮູ້ລະ 10 ພັນ. 10 ພັນລະ. ໂອ້ຍ ຊື້ນ້ຳມັນກະ ຄັນບໍ່ໄດ້ຮອດ 30 40 ເຂົາກໍບໍ່ຂາຍໃຫ້ເດ້ ຢູ່ປ້ຳນະກໍໄດ້. 12 ເດີ 12 ນີ້ລິດ 37 ພັນ. ລິດ 31. ເອີ ລິດ 37 ພັນ 37 34 39 ມັນມີຂາຍ. ແມ່ນຫຍັງເດ? ລົງມາກິນນ້ຳໄໝ? ກິນເຂົ້າອີ່ມແລ້ວລົງມາກິນນ້ຳ. ອັດໄວ້ຕິບເຂົ້ານະ ອັດຕິບເຂົ້າກ່ອນ ອັດຕິບເຂົ້ານະ. ແລ້ວລະບໍ່ ເພັງ ບັດນີ້? ແລ້ວລະ ກິນເຂົ້າ. ແລງນີ້ຍັງມີເຂົ້າ ຢ່າກິນຫຼາຍ. ຍ່າງດີໆ ບຸນເພັງ. ເສື້ອກໍໄດ້ເສື້ອງາມເນາະ. ກາງຄືນນີ້ຮຸ່ງເລີຍບໍ່ນີ້ ໄຟນີ້? ແມ່ຊົມພູບໍ່ຊື້ໃຫ້ ຫຼືວ່າເພິ່ນໃດກໍ? ອັດໄວ້ແນ່ແຫຼະນີ້ ຕຸກ ຈະໄດ້ເປັນ ນີ້ເດນີ້ ນ້ຳຫຍັງຢູ່ນີ້ ຈະໄດ້ມີຊົງຊ້ອນຢູ່ໃນນີ້ອີກ ບັດໄປເອົານ້ຳໃຫ້ບໍ່ໄດ້ເດ້. ເຂົາຖາມຫາບໍ່ໄດ້. ຍັງໃສ່ຢູ່ນີ້. ອັດໄວ້ດີໆ ເດັກນ້ອຍມັນຈັ່ງໄຂບໍ່ໄດ້. ຊົງສອນ ຊົງສະລິດເດ້. ຂ້ອຍຢາກເຫັນ. ເອົາ ກິນນ້ຳກິນທ່າເນາະ. ຕິໂທ ແດດເດກະດອກ ໃຜຊິໃຫ້ມັນແຕກເດ້. ເອົາໄວ້ດີໆ ຄ່ອຍໆ ປົງເດ້ ມັນຂອງເຈົ້າເດ້ ເຈົ້າຕ້ອງຮັກສາເດ້. ບໍ່ ຫຶ ບໍ່ ເອີ ຄ່ອຍປົງ. ອັນນີ້ ຮອດໃສແລ້ວ ໜັງສືໜັງເຊນຈື່ຢູ່ບໍ່? ອ່ານຮອດໃສແລ້ວ ເວົ້າຮອດໃສແລ້ວ? ບໍ່ແມ່ນກິນເຂົ້າອີ່ມແລ້ວ ໄປລ້າງມືກິນເຂົ້າແລ້ວ. ນີ້ໆ ເຫັນບໍ່ນີ້ ດຳໆ ນີ້ ໄປຮຸກອອກໄວ້ ດຽວມັນຕິດມືບໍ່ງາມ. ຮຸກອອກນັ້ນ ໄປຢູ່ບ່ອນນັ້ນແລ້ວກໍເອົາ ຮຸກໃສ່ນ້ຳໄປ ໄປຮຸກເບິ່ງ ຮຸກເບິ່ງ ບ່າວຊິເບິ່ງໄວ້. ເອົາໄວ້. ປານນັ້ນຜົມຊິໄດ້ຊົງແຕ່ງ ກໍຕ້ອງຮັກສາແຫຼະ. ໄດ້ຊົງແຕ່ງມາ ບໍ່ ບໍ່ ບໍ່ເອົາ ບໍ່ເອົານ້ຳກິນນະ. ພຸ້ນ ເອົານ້ຳຢູ່ຄັນສາມພຸ້ນເພັງ. ເອີ ເອົານ້ຳຄັນສາມເນາະ. ເອີ ຮຸກເບິ່ງດູຫາ ເບິ່ງ ອ້າຍຢາກເບິ່ງມືນີ້ເບິ່ງ ຮຸກໄປໄດ້ນີ້. ເອີ ຮຸກເບິ່ງຫາບາດນີ້ ຮຸກເລີຍ. ເອີ ຮຸກເອົາໃຫ້ມັນໝົດ ອັນໂຕເຂົ້າຕິດຢູ່ທາງຫົວນະ. ນີ້ເອົາຫີນນີ້ຮຸກ ມັນຈັ່ງອອກເດີ. ເອີ ຮຸກອອກ. ເອີ ກິນເຂົ້າແລ້ວຕ້ອງລ້າງມື ກ່ອນກິນເຂົ້າກໍຕ້ອງລ້າງມືຄືກັນ. ໄດ້ລ້າງຢູ່ບໍ່ກ່ອນກິນເຂົ້ານະ? ນີ້ ເບິ່ງຈັກໄປຈົກອີ່ຫຍັງມາ ຈັກໄປບາຍອີ່ຫຍັງມາແດ່. ເຄີຍໄປຈົກຂີ້ດິນ. ນັ້ນ ກິນເຂົ້າທ້ອງໝົດແລ້ວ. ແມ່ພະຍາດມັນເຂົ້າທ້ອງ. ນີ້ ຫຶ ເອົາໄໝ? ນີ້ ໄປເອົາໄປ. ໄປ. ເອີ ຮຸກ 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 ໄປຊັ້ນແຫຼະ. ເອີ ຮຸກອອກແຮງໆ ເອົາບຸລົດຖູອອກ ອອກຄືກັນ. ຖູເຂົ້າໂຕມັນຕິດມື ເຫັນບໍ່? ບໍ່ລ້າງມືນະເຂົ້າຕິດ ເຫັນບໍ່? ຄັນລ້າງມືກ່ອນນະເຂົ້າບໍ່ຕິດ. ຕ້ອງຮັກສາຄວາມສະອາດຕົວເອງເດ້. ດຽວເປັນສາວບັດ ໂອ້ຍ ໃສ່ບຸລົດໄປເອົາໄປ. ໂອ້ຍ ໃສ່ເບິ່ງ ອ້າຍຊິເບິ່ງນີ້ ໃສ່ ໃສ່ບຸລົດນະ ເອົາເບິ່ງດູ. ໃສ່ ນັ້ນບໍ່ເຫັນຊັ້ນ. ເອົາ ຖູເບິ່ງຫັ້ນ. ມາແລ້ວ ມາແລ້ວ ຈ້ອຍ. ຫຶ? ຈ້ອຍ. ມີເສື້ອຈ້ອຍ ມີເສື້ອຈ້ອຍ. ເອົາດີໆເດີ ໃຜເປັນຈ້ອຍ. ເອີ ເຈົ້າບໍ່? ຂາວແລ້ວ. ຮຸກແຮງໄດ້ ຮຸກຄືຄົນຈະນອນນີ້. ນີ້ແມ່ນ ຄັນພາໄປຊື້ຊົງນີ້ແມ່ນຊິຫຼັບໂງ່ໆຢູ່ບໍ່ໄດ້ເດ້. ບໍ່ຫຼັບບໍ່? ຫຼັບ. ຫຼັບກະຖິ້ມໄວ້ເລີຍແລ້ວ ຕົກລົດກະຖິ້ມໄວ້ເລີຍເດີ. ເຈົ້າໄປຖິ້ມລົດ. ເອີ ຖິ້ມເລີຍແລ້ວ ຖິ້ມໄວ້ຕາມປ່າແລ້ວ. ຢ່າບໍ່ຮູ້. ບໍ່ຮູ້ແລ້ວ ໂງຍຕູມລົງກໍໄປເລີຍແຫຼະ. ໄປເລີຍ ພະນີລົດໂຕໄດ້ໄປ ພະນີລົດໂຕເອົາ. ເອົາກໍເອົາແຫຼະເນາະ ລູກໃຜລູກມັນເດີ. ເລີຍຈະບໍ່ມີເດີ. ເອີ ຮຸກອອກ. ເດ້ ງາມເລີຍ ເຫັນບໍ່? ມືຂາວໄປລອຍ ຂົນບັກງາມໆ. ຮຸກຄູ່ມື້ເດີ ມັນຈັ່ງງາມເດີ. ໂອ້ຍ ຮຸກຄູ່ມື້ເລີຍ. ດຽວອ້າຍຊິມາຖາມບຸນເພັງ ຮຸກມືຢູ່ບໍ່? ໄປເອົາໄດ້ປະ? ບໍ່ ພໍແລ້ວ ຮຸກ ຮຸກ ເອົາບຸລົດຖູມັນອອກໝົດນະ. ເອົາຫຍັງເລີຍ? ໃສ່ ເອົາຫຍັງເລີຍ? ເອົາແຟັບນີ້ ເອົາ ເບິ່ງແຟັບກະຈັກອີ່ຫຍັງອີກແດ່ເນາະ. ພີ່ເອົາເຮົາມາພີ່ ນີ້ເພງ. ຢ່າໃສ່ຫຼາຍເດີ ໃສ່ຫຼາຍມັນຊິເປັນຜອງ ເປັນຜອງຫຼາຍ. ເຫັນບໍ່ ບໍ່ເຄີຍຮຸກຈັກເທື່ອ ແມ່ນມັນດຳ ຮຸກຕະຫຼອດມັນກໍຂາວ. ຜູ້ເບິ່ງແດ່ ເອື້ອຍນຸດລະອາບນ້ຳ ລະກໍງາມແຫຼະ ລະອາບນ້ຳຕະຫຼອດ. ໃຜບໍ່ມັກອາບນ້ຳກໍຂີ້ຮ້າຍ ເຫັນບໍ່ ແມ່ເຈົ້າຂີ້ຮ້າຍ ບໍ່ມັກອາບນ້ຳ. ຂ້ອຍອາບແລ້ວ. ເອີ ເຈົ້າອາບ ເຫັນບໍ່ ເຈົ້າຍັງງາມເນາະ ອາບຕະຫຼອດກໍງາມ. ແຕ່ລະຂ້ອຍອາບອີກ. ໃຫ້ແມ່ສູບໃຫ້ກໍອາບອີກ. ເອີ ຊັ້ນແຫຼະ ເຫັນບໍ່ ມັນກໍຂາວເດ້. ອັນນີ້ຄືບໍ່ຂາວ. ເອີ ຖູເລື້ອຍໆ ມັນກໍຂາວ. ຕ້ອງຖູຄູ່ມື້ເດ້ ບໍ່ແມ່ນຊິຖູແຕ່ມື້ນີ້. ໂອ້ຍ. ແມ່ນຫຍັງອັນກັດປາກນະ? ຫຶ? ບໍ່? ຫຶ? ມັນຄືປາກໝຸ່ນໝົດແຫຼະ ປາກບາດໝົດແຫຼະ. ຫຍັງກັດ ຫຍັງຖືກ? ໄປກິນໝາກມ່ວງ. ໝົດແລ້ວມ່ວງ. ອ້າຍກໍຢາກຄືກັນ. ໝົດແລ້ວ. ແມ່ນບ້ານນັ້ນພຸ້ນ. ຂາວໆ ງາມໆ. ລ້າງ ລ້າງ ລ້າງ. ກໍດີ. ໃຫ້ມັນຖືກແດ່. ຕັ້ງກໍມີຜູ້ ຖິ້ມຕົວທີບຕັ້ງກໍໄດ້ ເກັບໄວ້. ເອົາກົ້ນນັ່ງຕັ້ງຫັ້ນ. ໂອ້ຍ ເຈັບລະ ເຈັບລະ ມັນດຶງຂ້ອຍເຈັບ. ມັນດີ ມັນແຕກບໍ່? ເອົາ ຮຸກອອກ ຊັ້ນແຫຼະ ຮຸກມືຮຸກແຂ້ງ ຈັ່ງງາມເດ້ ຊັ້ນບໍ່ງາມເດ້ ຂີ້ລ້າຍເດ້. ຕົວນີ້ຄືບໍ່ອອກ? ອອກ ຮຸກເລີຍໆ ຮຸກໃຫ້ມັນຖືກແດ່ແຫຼະ ຈະຮຸກບໍ່ຖືກເດ້. ມື້ໜ້າຮຸກອີກ ມື້ໜ້າກໍມັນບໍ່ອອກ ມື້ນີ້ກໍໄດ້. ໄປ ພໍລະ ສ່ຳນັ້ນພໍລະ ງາມແລ້ວ ອັນນີ້. ໄປ ແຂ່ງຮຸກຖືເກີບ ແຂ່ງກໍໄດ້ ແຂ່ງບໍ່ມັກຖືເກີບຫັ້ນແຫຼະ. ເບິ່ງຈັກໄປຖືກຫຍັງ ແຂ່ງກໍໝຸ່ນໝົດເນາະ. ຢຽບຂີ້ໄກ່ຂີ້ງົວວ່າເຕັມຕີນຢູ່ນະ ເບິ່ງດູຫາຕີນນະ. ເອີຍ ເອົາບຸລົດຖູອອກເລີຍ. ເອົາ ສ່ຳນີ້ແຫຼະທຸກຄົນ. ໄປ ບຸນເພັງ ບຸນເພັງກໍຈະໄດ້ຊົງແຕ່ງທຸກຄົນ. ໄປຢູ່ໃສ? ຮະ? ໄປໃສ? ມາເບິ່ງແມ່ເຈົ້ານີ້ແຫຼະນີ້ ເປັນໄດ ລີນເປັນຢູ່ບໍ່? ຄືເອົາຢູ່ໄວໆ ໄວໆ ມັນລັອກແລ້ວບໍ່ນີ້? ບໍ່ຮູ້ໄດ້ຂ້ອຍ. ນີ້ ມັນເຂົ້າອີ່ຫຍັງແຫຼະນີ້ ເດີນຂຶ້ນແບບເບົາໆ ໃສ່ເພງນີ້. ໄປຢູ່ ເດ້ ໄປຈົນແດ່ ຈົນແດ່ ມັນຊິຕື່ນແດ່ ລູກຫຼາເຈົ້ານະ ໄປຈົນແດ່. ມັນບໍ່ຕື່ນດອກ. ໄປ ບຸນເພັງຖືເອົາເກີບນາງ ຖືເກີບແດ່. ໄປໃສກໍໄປ ໄປຈົນນ້ອງກໍແມ່ນນ້ອງຊິຕື່ນນະ. ໄປ ຂຶ້ນໄປຈົນໄປ ດຽວນ້ອງໄຫ້ເດ້. ຖືໃຫ້ຖືກເບື້ອງເກີບນະ ເບິ່ງນີ້ ເບິ່ງນີ້ ບໍ່ຖືກ ບໍ່ຖືກເບິ່ງຊ້ຳ. ເອົ້າ ໂອ້ຍ ເອົ້າ ໄປທຸກຄົນ ດຽວມາເບິ່ງເພິ່ນອັນໂຄແມງອັນນັ້ນນະ ໂຄແມງດວງ ອັນນີ້ລະເພິ່ນກິນເຂົ້າເນາະ ນາງລອຍກິນເຂົ້າກິນປາແລ້ວເນາະ. ເອົ້າ ມີແຕ່ຕິດຕາມເບິ່ງຕອນຕໍ່ໄປ ບຸນເພັງກະທາງ ອ້າຍຊິເຂົ້າໄປໃນເມືອງ ເຂົ້າໄປເມືອງຊົນ ໄປຊື້ເຄື່ອງຂາຍໃຫ້ແມ່ກ່ອນ ໄປໃຊ້ໜີ້ເຂົາກ່ອນ ໄປໃຊ້ໜີ້. ຫຶ? ຕິດໜີ້ຄ່າເຄື່ອງເຂົາແລ້ວ. ມີສັນຍານບໍ່? ເຈົ້າປິດເນັດນີ້ເບິ່ງ ແຕ່ນັ້ນມັນໄດ້ດອກ. ທຸກຄົນ ດຽວວິດີໂອໜ້າພໍ້ກັນໃໝ່ເດີ. ຄລິບນີ້ກໍຄືບ່າວບັງຂອບພະຄຸນເບິດທຸກຄົນທີ່ມາໃຫ້ກຳລັງໃຈເນາະ. ຍັງກິນເຂົ້າແລ້ວຊິນອນໂລດ ນັ່ງຄືຕິ ແລ້ວບາດນີ້ເນາະ. ຄລິບໜ້າຈຶ່ງພໍ້ກັນໃໝ່ທຸກຄົນ. ຄລິບນີ້ຄືບ່າວບັງຂອບພະຄຸນເບິດທຸກຄົນທີ່ມາໃຫ້ກຳລັງໃຈ ແລ້ວກະຕັກເຕືອນສັ່ງສອນເນາະ. ຢາກໃຫ້ເພິ່ນເປັນຄົນດີ ຢາກໃຫ້ເພິ່ນດຸໝັ່ນ ບໍ່ຢາກໃຫ້ເປັນຄົນຂີ້ຄ້ານເນາະ. ຖ້າເພິ່ນເປັນຄົນດຸໝັ່ນ ແລ້ວກະ FC ກະຊິຮັກແພງຫັ້ນແຫຼະເນາະ. ບາງຄົນເພິ່ນກະບໍ່ມັກເນາະ ບາງຄົນເພິ່ນກະວ່າ ໂອ້ຍ ບໍ່ມັກເດ້ ບໍ່ເຮັດວຽກເຮັດງານ ປະມານນີ້ນະ. ຄັນເຮັດວຽກເຮັດງານແລ້ວເພິ່ນຮັກເພິ່ນແພງເນາະ. ກະຊິປະມານນີ້ແຫຼະ ສາວລອຍເອີຍ. ຄັນດຸເຮັດວຽກເຮັດງານ ຫາຢູ່ຫາກິນ ເບິ່ງແຍງລູກເຕົ້າ ເພິ່ນກະຮັກແພງ ເພິ່ນກະເມດຕານະ. ເອົາ ວິດີໂອໜ້າພໍ້ກັນໃໝ່ທຸກຄົນເນາະ. ດຽວຊິສອນໃຫ້ເພິ່ນອັນຮັບ FC ກ່ອນເນາະ ຮັບເພິ່ນແອັດເຂົ້າມານະ. ສະຫວັດດີຄ່ະ ໄວ້ ສະຫວັດດີຄ່ະ ນົບມື ໄວ້ສວຍໆ ໄປເສຍຈັ່ງຊະ ບໍ່ສວຍເລີຍນີ້. ລຸກຂຶ້ນ ໜຶ່ງ ສອງ ສາມ ລຸກໄວ້ ລຸກຂຶ້ນດີໆ ແລ້ວໃຜຊິນອນ ບໍ່ງາມເລີຍ. ລຸກຂຶ້ນ ປິ່ນໜ້າມາ ໜຶ່ງ ສອງ ສາມ ສະຫວັດດີຄ່ະ ນົບແບບເຈົ້ານົບ ປິ່ນມາພີ້ແລ້ວຫວາ. ນີ້ແລ້ວລູກບາດນີ້ ຊິໄດ້ຢູ່ຊົງແຕ່ງຫະ ຮະ ສະຫວັດດີຄ່ະ ຂອບຄຸນຄ່ະ ຂອບຄຸນຄ່ະ ປິ່ນມາພີ້ລະວະ ເພິ່ນມີເຫັນຊ່ຳນີ້ ຂອບຄຸນຄ່ະ ຈັ່ງຊັ້ນລະວະ ນັກຮຽນ ຂອບຄຸນຄ່ະ ນັກຮຽນຕ້ອງແບບນັ້ນແຫຼະ. ໄປທຸກຄົນ.